ສະບາຍດີທຸກຄົນ, ຄລິບນີ້ກໍບໍ່ມີຫຍັງ ຊິພາທຸກຄົນມາຊົມ ຫຼືວ່າທ່ຽວເລາະຫຼິ້ນເລາະກິນຢູ່ທີ່ແຄມຂອງປາກເຊເຮົາເນາະ ມື້ນີ້ເນາະ. ຊ່ວງນີ້ແຄມຂອງປາກເຊເຮົາຢາກວ່າຄຶກຄື້ນຫຼາຍເຕີບເນາະພີ່ນ້ອງເນາະ. ເພາະວ່າຫຍັງ? ເພາະວ່າມັນໃກ້ຊິຮອດເທດສະການບຸນຊ່ວງເຮືອ ຫຼືວ່າບຸນອອກພັນສາແລ້ວ. ທາງແຄມຂອງເຮົາກໍເລີຍມີຕະຫຼາດກາງຄືນເນາະ, ຕະຫຼາດເອັມມາກ ມີຮ້ານຫຼາຍຮ້ານຢູ່ແຄມຂອງເນາະ, ເຂົາຈະໄປເຮັດສັດປຸງເປົ້າ ຫຼືວ່າເປີດຮ້ານອາຫານ ຮ້ານກິນດື່ມເນາະ, ທອດລູກຊີ້ນ ຕຳສົ້ມ ໂອ້ຍ ຫຼາຍຢ່າງເນາະ. ບໍ່ວ່າກິດຈະກຳກໍຊິມີຕັກໝາກໄມ້ບໍ່ເນາະ, ລາຄາ 30 ພັນຕໍ່ຈອກເນາະ. ທຸກຄົນສາມາດຕັກໄດ້ເລີຍ ບໍ່ວ່າຊິມັກໝາກອີ່ຫຍັງກໍຕັກເອົາໝາກອັນນັ້ນທີ່ຕົວເອງມັກແຫຼະເນາະ. ຕ່າງແຕ່ວ່າ ຖ້າວ່າໃນກິດຈະກຳຕົວນີ້ ຫຼືວ່າມີກະຕິກາຕົວນີ້ໃນການຫຼິ້ນຂອງເຈົ້າຂອງຮ້ານ ແມ່ນຈອກໜຶ່ງ 30 ພັນນີ້ສາມາດຕັກເອົາ. ຖ້າວ່າເຈົ້າຫາກຕັກແລ້ວມັນຕົກເນາະ ແມ່ນຢຸດຕັກທັນທີເນາະ, ເຈົ້າຊິໄດ້ໜ້ອຍໄດ້ຫຼາຍ ແມ່ນເຈົ້າຢຸດຕັກໂລດຢູ່ໃນກິດຈະກຳຕົວນີ້ເນາະ ໃນລາຄາ 30 ພັນກີບ ຫຼືວ່າ 30,000 ກີບລາວເນາະ. ກ່ອນເຮົາຊິມາກິດຈະກຳນີ້ ເຮົາກໍໄປພາພໍ່ກັບແມ່ໄປຫຼົບຝົນເນາະ, ໄປກິນເຂົ້າຢູ່ຮ້ານອອໂຣຣາກ່ອນເນາະ. ແລ້ວກໍພາກັນຍ່າງມາແຄມຂອງ ເພາະວ່າຮ້ານອອໂຣຣາກັບແຄມຂອງໃກ້ໆກັນ, ຈອດລົດປຶບຢູ່ຫັ້ນ ແລ້ວກໍຍ່າງມາເລີຍ. ຍ່າງມາຢູ່ມີເຕັມເນາະ, ຮ້ານສັດປຸງເປົ້າ ຫຼືວ່າຮ້ານຕັກໝາກໄມ້ ຮ້ານຕັກກຸ້ງດອງເນາະ, ມີກຸ້ງດອງ ກຸ້ງເຜົາ ລູກຊີ້ນປີ້ງ ລູກຊີ້ນທອດ ມີຕຳສົ້ມ ຄົບທຸກກິດຈະກຳໃຫ້ຫຼິ້ນໃຫ້ກິນ ເລາະຫຼິ້ນເລາະກິນຢູ່ທີ່ແຄມຂອງນີ້ເນາະທຸກຄົນ. ຖ້າຫາກວ່າຢາກມາຕອນທ່ຽງ ເພິ່ນກໍມີບາງຮ້ານເພິ່ນກໍເປີດຕັ້ງແຕ່ຕອນທ່ຽງພີ້ເນາະ, ເປີດຕັ້ງແຕ່ຕອນທ່ຽງຈົນຮອດ 10 ໂມງແລງເດີພີ່ນ້ອງເດີ. ຕ່າງແຕ່ວ່າຖ້າວ່າມາຄ່ຳຫຼາຍກໍຊິຫາໝ່ອງຈອດລົດຄ່ອນຂ້າງຍາກເນາະ. ໝ່ອງຈອດລົດ ມັນຊິມີໝ່ອງຝາກລົດ ຝາກລົດຈັກ ລົດໃຫຍ່ ມີຫຼາຍຢູ່ທາງນັ້ນ. ຕ່າງແຕ່ວ່າເຮົາຕ້ອງຫາໝ່ອງຈອດດີໆເນາະ, ວົນຈອດເປັນເທົ່າໃດເທື່ອເດ້ ຈົວຊິໄດ້ເຂົ້າຮ້ານອອໂຣຣາຫັ້ນເນາະ. ເພາະວ່າຫຍັງ? ເພາະວ່າໄປທີ່ຈອດ ໄປຂໍຈອດລົດຢູ່ຫັ້ນ ແລ້ວໄປກິນເຂົ້າຮ້ານເຂົາຫັ້ນເນາະ, ແລ້ວກໍຈຶ່ງພາກັນຍ່າງມາ. ຄັນຊັ້ນແມ່ນເຮົາບໍ່ໄດ້ໝ່ອງຈອດລົດພີ່ນ້ອງເອີຍ, ຈະແມ່ນຫາໝ່ອງຈອດລົດຍາກເນາະ. ອ້າວ ແລ້ວບາດນີ້ຍາຍກໍຄ່ອຍໆຕັກເນາະ. 30 ພັນໄດ໋ນີ້ພີ່ນ້ອງ, ພີ່ນ້ອງວ່າຄຸ້ມຢູ່ບໍ່? 30 ພັນກີບ. ຍາຍກໍຕັກ ກໍເລືອກເອົາໝາກທີ່ເພິ່ນມັກ ແລ້ວເຮົາມາລຸ້ນນຳກັນເດີພີ່ນ້ອງ ວ່າເພິ່ນຊິໄດ້ຫຼາຍສ່ຳໃດ, ຊິໄດ້ຫຼາຍ ຫຼືຊິໄດ້ຫຼວງຕອນນີ້ຫັ້ນ. ເຮົາມາລໍລຸ້ນນຳກັນ. ເພິ່ນວ່າຢາກໄດ້ໝາກແຕງໂມ ໝາກສຸດທ້າຍເນາະ. ຊິໄດ້ຢູ່ບໍ່ໝາກແຕງໂມ? ມາລໍລຸ້ນນຳກັນພີ່ນ້ອງ. ຊິ້ນສຸດທ້າຍ ສຸກ ຄືຈະຫຼວງ ຫຼວງແລ້ວເນາະພີ່ນ້ອງເນາະ ຫຼືວ່າຕົກລະ. ກະຕິກາຂອງເຂົາ ຂອງເຈົ້າຂອງຮ້ານແມ່ນວ່າ ຖ້າວ່າຕົກຊິ້ນໃດແມ່ນວ່າໃຫ້ຢຸດເລີຍເນາະ, ແມ່ນວ່າໄດ້ສ່ຳນັ້ນເນາະ. ໂອເຄ ແລ້ວກໍຜ່ານມາກິດຈະກຳອີກຕໍ່ໄປເນາະ ຄືທ້າວໄປຫາສັດປຸງເປົ້າ ສາມລູກ 10 ພັນນີ້ຊິໄດ້ເປັນນ້ຳຊາເອັມ 100 ສອງແກ້ວ ປະມານນີ້ເນາະ. ສັດຖ້າວ່າລຽນກັນຫຼາຍໆ ຖືກຕິດກັນຫຼາຍໆລູກຈັ່ງຊີ້ເນາະ ຫ້າຫົກລູກ ບໍ່ຕົກບໍ່ພາດຈັກບາດຈັ່ງຊີ້ ເຈົ້າຂອງຮ້ານກໍຊິວ່າ ເອີ ໄປຮ້ານຕໍ່ໄປໂລດເດີອ້າຍເດີ. ກໍໃຫ້ສັດເທື່ອໜຶ່ງສອງເທື່ອແລ້ວກໍແລ້ວເນາະ. ອັນນີ້ເພິ່ນຢາກລອງຝີມືວ່າຖ້າອຸ້ມລູກເນາະ ຖ້າອຸ້ມລູກ ອຸ້ມແລ້ວນ້ອຍໆ ແລ້ວຊິສັດຖືກບໍ່? ສະຫຼຸບແລ້ວບໍ່ຖືກ ຂາເສຍ ຂາເສຍກໍ ໂອ້ ເນາະ ບໍ່ຖືກອີກເນາະ. ມາພໍ້ກັບສາວໝວຍ ສາວສວຍເນາະ. ຜູ້ສາວມາເລາະຕະຫຼາດຄືກັນເນາະ ມາພໍ້ ເພິ່ນທາຍຕັ້ງແຕ່ໃນທ້ອງ ເພິ່ນວ່າລູກຊິເປັນຜູ້ຍິງ ຫຼືຊິເປັນຜູ້ຊາຍເນາະ. ສະຫຼຸບແລ້ວເພິ່ນທາຍວ່າເຮົາເປັນຜູ້ຊາຍ ເພິ່ນກໍເລີຍຕັ້ງຊື່ໃຫ້ ຕາຄຳເບັງ. ສາວໆເອີຍ ຢາກເຫັນນ້ອງໆໄປຫາເລີຍ ຢູ່ຮ້ານ Rose in Love ເນາະ ຢູ່ແຄມຂອງ. ເພິ່ນເປັນສາວ PR ເນາະ ເຊຍເຫຼົ້າເຊຍເບຍ ຂາຍເຫຼົ້າຂາຍເບຍຢູ່ທີ່ຮ້ານ Rose in Love ຕິດກັບແຄມຂອງພຸ້ນເນາະ ທາງເຂົ້າໄປບາງຢໍ. ນີ້ ມາທ້າວໄປສັດປຸງເປົ້າໄປອີກແລ້ວ ລຽນກັນສາມສີ່ບາດ ເຂົາຈຶ່ງບອກວ່າຍ້າຍຮ້ານເດີອ້າຍເດີ ວ່າຊັ້ນເດ້. ມ່ວນໆເນາະ ກິດຈະກຳຫຼາຍໆຢ່າງ. ພຸ້ນ ຂາເສຍເພິ່ນ ບໍ່ຖືກຈັ່ງໃດເນາະ ພຸ້ນ ສຽງເສຍ ຂາເສຍຢູ່ຂ້າງໆພຸ້ນ. ຂອງຂັບຖີບ ໄປຮ້ານໃດເຂົາກໍຫົວຂວັນ ອັນຄາເຊຍຮ້ອງດັງຫຼາຍເຂົາວ່າ ສັກລູກໃດກໍໄດ້ເຂົາວ່າ. ມັນມີບາງຮ້ານເພິ່ນກໍເມື່ອຍຄືກັນ ເພິ່ນກໍສັກອັນລ່ອຍຄືກັນ ສັກບາດທຳອິດກໍບໍ່ຖືກ.